ກາບທັກທາຍສະບາຍດີເນາະທຸກຄົນ. ມື້ນີ້ແມ່ນເຮົາຈະອອກເດີນທາງໄປທົ່ງໄຮ່ທົ່ງນາເນາະ ໄປເບິ່ງທົ່ງນາ ໄປເບິ່ງເຂົ້າເນາະວ່າເປັນຈັ່ງໃດແລ້ວເນາະ. ຫຼັງຈາກຜ່ານໄປປະມານ 10 ປາຍກວ່າມື້ເນາະ ທີ່ດຳໄປ. ໂອເຄ ນີ້ກະກຽມອອກເດີນທາງເລີຍທຸກຄົນ. ສິ່ງທີ່ເຮົາກະກຽມມື້ນີ້ກໍຄືມີສະເຫວີຍເນາະ ເພື່ອເອົາໄປປູກເນາະ ກົກໜຶ່ງ. ໂອເຄ ໂອເຄເນາະທຸກຄົນ ດຽວໃຫ້ເບິ່ງ ເອົາທຸກຄົນ ນີ້ເລີຍ ຄືເອົາອັນຍັດໃສ່ຖົງເນາະ ແມ່ນຍັດໃສ່ກະຖົງ. ໂອເຄ ພາຍໄປເລີຍ. ນີ້ກະກຽມອອກເດີນທາງແລ້ວ ນີ້ເນາະ ບັນຍາກາດ ບັນຍາກາດຄືເກົ່າເນາະທຸກຄົນ. ໄປຜູ້ດຽວ. ໂອເຄ ເປັນຈັ່ງໃດກໍຢ່າລືມເນາະທຸກຄົນ ຝາກກົດຕິດຕາມໄວ້ເນາະ. ນີ້ກໍຄືບັນຍາກາດເສັ້ນທາງ ມື້ນີ້ກໍຖືວ່າຝົນອາດຈະຕົກເນາະທຸກຄົນ. ເບິ່ງບັນຍາກາດທ້ອງຟ້າເນາະ. ໂອເຄທຸກຄົນ ຕອນນີ້ກໍແມ່ນມາຮອດຈຸດ ຫຼືວ່າເສັ້ນທາງທີ່ຄຸ້ນເຄີຍນະທຸກຄົນ. ນີ້ກໍຄືຕອນ EP 1 ຄລິບເຮົາເນາະ ຄືຢູ່ນີ້ແຫຼະ. ໂອເຄ ໃກ້ຊິຮອດທົ່ງນາແລ້ວ ອີກປະມານຫຼັກໜຶ່ງເນາະ ພໍດີຮອດທົ່ງນາ. ໄປຜູ້ດຽວ. ມື້ນີ້ກໍເປັນມື້ເຂົ້າພັນສາເນາະທຸກຄົນ. ເຂົ້າພັນສາບໍ່ ຫຼືວ່າອອກ ເຂົ້າພັນສາເນາະທຸກຄົນ. ເຂົ້າພັນສາ ຜູ້ອື່ນເຂົ້າວັດເຂົ້າວາເນາະ ແຕ່ເຮົາລົງນາຕໍ່. ໂອເຄ ເປັນຈັ່ງໃດກໍຢ່າລືມເນາະທຸກຄົນ ຝາກກົດຕິດຕາມໄວ້ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຂອງບ່າວພອນສີເນາະທຸກຄົນ. ອັນນີ້ກໍຈະເປັນສະຖານທີ່ບ້ານຫ້ວຍຊາຍເນາະທຸກຄົນ ທົ່ງໄຮ່ທົ່ງນາບ້ານຫ້ວຍຊາຍເນາະ ກໍປະມານນີ້ເລີຍ. ເສັ້ນທາງຖືວ່າເປື້ອນເນາະ. ໂອເຄ ດຽວເຮົາຈະຕັດພາບໄປຕໍ່ຕອນຮອດທົ່ງນາເຮົາເລີຍເນາະ ເພາະວ່າມັນຍັງອີກໄກເນາະທຸກຄົນ. ດຽວໄຟເບັດຂອງເຮົາຈະບໍ່ພຽງພໍເນາະ. ໄປຮັບຊົມກັນເລີຍທຸກຄົນ Let's go. ໂອເຄນະທຸກຄົນ ນີ້ກໍເປັນບັນຍາກາດທົ່ງນາຂ້ອຍເອງ. ໂອເຄ ນີ້ຈະເປັນສວນຜັກອີຄູນເນາະ. ເຫັນແຕ່ຫຍ້າເນາະທຸກຄົນ ຜັກອີຄູນບໍ່ເຫັນ. ນີ້ແມ່ນເບິດເນາະທຸກຄົນ. ໂອ້ ຮອດພຸ້ນ ເພາະວ່າປີນີ້ບໍ່ໄດ້ເຮັດນາ ແມ່ນປະໄວ້ເນາະ. ໂອ້ ເຂົ້າລົມເນາະທຸກຄົນ ເຂົ້າລົມອັນຍະ. ນີ້ ທຸກຄົນ ຮອດທ່ຽງປຶບ ຝົນຖອຍມາແລ້ວທຸກຄົນ ເຫັນບໍ່? ອໍ ຝົນຕົກທຸກຄົນ ຊິບໍ່ໄດ້ປຽກບໍ່ບັດນີ້? ໂອເຄເນາະທຸກຄົນ ຕອນນີ້ແມ່ນເຮົາຮອດທົ່ງນາແລ້ວ ແຕ່ວ່າບັນຍາກາດຕອນນີ້ກໍຄືຝົນຊິຕົກມາແລ້ວທຸກຄົນ. ນີ້ ກະວ່າຈະມາສຳຫຼວດເບິ່ງເນາະ ແຕ່ວ່າຝົນມາແລ້ວທຸກຄົນ. ນີ້ເລີຍ ເບິ່ງທາງນີ້ເນາະ ຈະເຫັນເລີຍ ຊັດເຈນເລີຍທຸກຄົນ ສຸດຍອດ. ຝົນຕົກມາແລ້ວທຸກຄົນນະ ຝົນຕົກເປັນຈັ່ງໃດກະ ເຮົາຈະມາສຳຫຼວດເບິ່ງເນາະ ເນາະທຸກຄົນ. ກ້ວຍ ມີຄົນມາລັກຕັດເອົາ ຈົ່ງໄວ້ແຕ່ກົກເນາະທຸກຄົນ ເຫຼືອແຕ່ເຄືອ ນີ້ເລີຍ. ໂອ້ ຝົນຕົກມາແຮງເລີຍທຸກຄົນ ຫາບ່ອນຫຼົບຝົນກ່ອນ. ຝົນຕົກນີ້ກໍຖືວ່າກະເຫຼືອ ໂອ້ ຝົນຕົກ ຝົນຕົກ ຝົນຕົກແລ້ວ ປຽກແລ້ວບັດນີ້. ທາງລຸ່ມຄືນ້ຳຊິບົກເນາະ ເຫັນເຂົ້າເຫຼືອງ ບໍ່ໄດ້ມາເບິ່ງ ເຂົ້າເຫຼືອງອຳຊ່ຳ. ດຽວຈັກໜ້ອຍເຮົາຈຶ່ງຄ່ອຍໄປເນາະ ເພາະວ່າຕອນນີ້ຝົນຕົກ ຫຼົບຝົນກ່ອນ. ໂອເຄນະທຸກຄົນ ຕອນນີ້ເຮົາກໍມາຮອດຖຽງແລ້ວເນາະ ນີ້ເລີຍ ຖຽງນີ້ແມ່ນເຮົາເຮັດດ້ວຍມືຕົວເອງ. ໂອເຄ ນີ້ບັນຍາກາດຕອນຝົນຕົກ ດຽວຈະຕັ້ງກ້ອງໄວ້ເນາະ ເພື່ອບັນທຶກພາບຕອນນັ່ງຊົມວິວຢູ່ທົ່ງນາ. ໂອເຄ ບໍ່ໄດ້ເອົາໄປ. ໂອ້ ຫຼາຍຈຸດຢູ່ທຸກຄົນ ຈຸດທີ່ວ່າຂາດນ້ຳ. ເມື່ອຍ ຍ່າງມານາກໍເມື່ອຍເນາະ. ດຽວເພາະວ່າຊິມາປູກນີ້ເລີຍ ຕົວນີ້ເນາະ ໝາກເວີ ວ່າຊິມາປູກໃສ່ ດຽວປູກໃສ່ບ່ອນນີ້ເລີຍທຸກຄົນ ຢູ່ແຖວໆນີ້ແຫຼະ. ບັນຍາກາດ ຖືວ່າໄດ້ບັນຍາກາດ. ນັ່ງເບິ່ງນາ ໂອເຄເນາະ. ບັນຍາກາດກໍມີປະມານນີ້ເລີຍທຸກຄົນ ຢູ່ທົ່ງນາ. ຝົນຕົກ ນັ່ງຊົມວິວຊື່ໆ ບໍ່ໄດ້ເຮັດຫຍັງ. ວ່າບັນຍາກາດດີເນາະທຸກຄົນ. ຝົນຕົກກໍນັ່ງເບິ່ງ. ໂອເຄນະທຸກຄົນ ຕອນນີ້ກໍຄືຝົນໄດ້ເຊົາຕົກແລ້ວ ແມ່ນເຮົາຈະໄປສຳຫຼວດເບິ່ງວ່ານ້ຳໃນທົ່ງນາມີບ່ອນໃດແດ່ທີ່ວ່ານ້ຳມັນລົ້ນໄປເນາະ ຫຼືວ່າມັນບົກ ເຮົາຈະແປງເນາະທຸກຄົນ. ນີ້ກະກຽມເລີຍ ແປງ. ໂອເຄ ໄປເນາະທຸກຄົນ. ໂອ້ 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 ນ້ຳອອກທາງນີ້ທຸກຄົນ ມັນລຸທຸກຄົນ ລຸ ນ້ຳລຸ. ດຽວຈະໄດ້ແປງບ່ອນນີ້ກ່ອນເນາະ. ນີ້ແມ່ນເຮົາຈະເກັບຫີນເອົາໄປໃສ່ ເປັນຫີນ ນີ້ເລີຍ ເອົາໃສ່ອັດຮູມັນ. ໃສ່ແລ້ວກໍຢຽບ. ເນາະ ຍັງມີຮູຢູ່ ຕ້ອງຢຽບໃຫ້ດິນມັນເຂົ້າ. ຍັງອອກຢູ່. ນີ້ ລຽບຮ້ອຍທຸກຄົນ ບົກແລ້ວເນາະ ບົກແລ້ວ. ນ້ຳບໍ່ອອກລະ ຈັກໜ້ອຍມັນເຕັມ ມັນກໍຊິອອກທາງນີ້. ໂອເຄ ໄປຕໍ່ທຸກຄົນ. ອຸ້ຍ ເດິກ ອູ້ ລືມເອົາຖົງຢາງມາທຸກຄົນ ວ່າຊິເກັບຫອຍໄປນຳ. ນີ້ລູກຫອຍນີ້ເອົາອອກເນາະທຸກຄົນ ບໍ່ຕ້ອງເກັບໄວ້ ຖິ້ມ. ດຽວໄປເອົາຖົງຢາງກ່ອນ ເຫັນຫອຍແລ້ວຊິເກັບເມືອເລີຍ. ມາຕົ້ມຫອຍກິນທຸກຄົນ. ຖົງຢາງ ຖົງຢາງ ເອົາ ຖົງຢາງປິວເລີຍ ຍັງຄືເກົ່າທຸກຄົນ. ນີ້ເດີ ຖົງຢາງເອົາໝາກສະເວີໄປເມື່ອກີ້ເນາະ. ອ່ະ ເຮົາຊິໄປທາງນີ້ເລີຍ. ອຸ້ຍ ອຸ້ຍ ໂຕຫຍັງຕິ ຂຽດບໍ່? ບໍ່ເຫັນ ໄປເລີຍເນາະ. ອູ້ ຈຸດນີ້ກໍມີທຸກຄົນ ນ້ຳຮົ່ວ ນ້ຳຮົ່ວອີກແລ້ວທຸກຄົນ. ນີ້ເລີຍ ສອງບ່ອນພຸ້ນ ນີ້ ຕ້ອງໄດ້ແປງເນາະ. ດຽວເອົາຫີນມາໃສ່ກ່ອນ. ນີ້ ນີ້ ຮຽບຮ້ອຍ ເອົາອີກສອງກ້ອນ. ໂອ້ ມີຫຼາຍບ່ອນທຸກຄົນ. ໂອ້ ເຂົ້າເລີຍ. ອັນນີ້ຕ້ອງຖອນກ້າອອກກ່ອນ ຖອນອອກນະ ເກັບໄວ້ ເກັບຢຽບ ຢຽບແບບນີ້ເລີຍ. ນີ້ ອັນຫູສຳເລັດ ສຳເລັດແລ້ວກະໃສ່ຄືນເນາະ ໃສ່ກ້າເຂົ້າຄືນ. ຕົວນີ້ບໍ່ອອກກະໄດ້ ຢຽບໄປເລີຍ. ມັນຈັກຊິ ນີ້ຄືກັນ ຢຽບໄປເລີຍ. ໂອ້ ເຂົ້າ ໂອເຄ ສຳເລັດທຸກຄົນ ສຳເລັດແລ້ວກໍໄປຕໍ່. ບໍ່ເຫັນໂຕຫອຍ ຕັ້ງໃຈວ່າຊິເກັບຫອຍມານຳ. ໂອ້ ນີ້ຄືວ່າເຮັດແນວນີ້. ອຸ້ຍ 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 ຂຽດ ຂຽດໂຕໃຫຍ່ ຂຽດແລ້ວກົບບໍ່ຮູ້ຈັບເລີຍ. ນີ້ ໄດ້ເລີຍທຸກຄົນ ໂຕໃຫຍ່ເວີຍ. ແຮະ ໄປແລ້ວ. ໂອ້ ບໍ່ໄດ້ ແຕກມັນຊ້ຳ. ໂອ້ຍ ເສຍດາຍເນາະ. ອຸ້ຍ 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 ນີ້ຈັບໄດ້ອີກ ຄິດວ່າຊິບໍ່ໄດ້ແລ້ວທຸກຄົນ. ນີ້ ພໍໄດ້ຈີ່ກິນເນາະ. ນີ້ ໄດ້ມາແລ້ວ ໄປເລີຍທຸກຄົນ. ໄປທາງນີ້ຕໍ່. ໂອ້ຍ ນ້ຳແຫ້ງເນາະ ນ້ຳບົກ. ນ້ຳລົ້ນແຕ່ນີ້ເນາະ. ທີ່ເບິດຄັນເທດນະ ເອົາເຂົ້າໄປ ໃສ່ຖົງກ່ອນ. ທຸກຄົນ ປະມານນີ້ເລີຍ. ດຽວສຳເລັດ ຫາແປ້ງນ້ຳສຳເລັດ ດຽວຂ້ອຍຈະອັດຄລິບຕອນເມືອ. ໂອເຄເນາະ. ໂອເຄນະ ຕອນນີ້ແມ່ນເຮົາກຳລັງອອກເດີນທາງເມືອເຮືອນເນາະທຸກຄົນ. ກໍຄືຕອນນີ້ປຽກເບິດ ຝົນຕົກ. ຕອນກັບ ຂາກັບນີ້ແມ່ນຝົນຕົກເນາະທຸກຄົນ. ເຫັນບໍ່ ຝົນສາດໃສ່ໜ້າ. ໂອເຄ ເປັນຈັ່ງໃດກໍຢ່າລືມເນາະທຸກຄົນ ຝາກກົດຕິດຕາມໄວ້ ກົດໄລ ແລ້ວກໍຄອມເມັນໄວ້ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະຂອງເຮົາ. ໂອເຄ ສຳລັບຄລິບວິດີໂອນີ້ກະຈະມີປະມານນີ້ເນາະ. ກະຂໍຂອບໃຈ FC ທຸກຄົນເນາະ ທີ່ຄອຍຊັບພອດກັນມາດ້ວຍການກົດຕິດຕາມເນາະ. ໂອເຄ ສະບາຍດີທຸກຄົນ ບາຍບາຍ.